ແນະນຳຮ້ານຍຳໝາກຕ້ອງທີ່ແຊບທີ່ສຸດໃນສະຫວັນນະເຂດກໍວ່າໄດ້. ເຮົາກໍບໍ່ຮູ້ດອກທຸກຄົນວ່າມີໝາກຕ້ອງຊົງເຄື່ອງຢູ່ໃສແດ່ໃນສະຫວັນເຮົານະ ແຕ່ທີ່ແນ່ໆຮ້ານນີ້ຄືເຖິງໃຈແຮງ ມາແບບຊົງເຄື່ອງແບບຈຸກໆໄປເລີຍທຸກຄົນ. ເບິ່ງແຕ່ນ້ຳຈິ້ມເພິ່ນ ປາດໂທ້ ໃສ່ໝໍ້ໃຫຍ່ແບບນີ້ເລີຍນະພີ່ນ້ອງ. ໝໍ້ນ້ຳແຈ່ວເພິ່ນໝໍ້ໃຫຍ່ປານນີ້ທຸກຄົນ ຂາຍພາຍໃນສອງມື້ກ້ຽງແຕະເດີຈ້າ. ເບິ່ງແຕ່ສີສັນໝາກຕ້ອງມາທຸກຄົນ ເປັນຕາແຊບຄັກ. ໂອ້ຍ ກິນເຂົ້າໄປຄຳໜຶ່ງມີແຮງຍາວໆ ພີ່ນ້ອງເອີຍ. ໝາກຕ້ອງເພິ່ນແມ່ນເປັນໝາກຕ້ອງສົດໆເດີທຸກຄົນເດີ ບໍ່ແມ່ນໝາກຕ້ອງດອງນະຈ້າ ໝາກຕ້ອງສົດໆເອົາມາຊົງເຄື່ອງຫັ້ນນະ. ສຳລັບເສັ້ນທາງໄປນີ້ແມ່ນໄປໄດ້ຫຼາຍຮ່ອມຫຼາຍຊອຍເນາະ ແຕ່ພວກເຮົາເລີ່ມຈາກໄຟແດງເສັ້ນສອງເລນ. ຖ້າຜູ້ໃດຂີ່ລົງມາທາງ 11 ແຍກ ພໍຮອດໄຟແດງປຶບ ແມ່ນທຸກຄົນລ້ຽວຂວາເດີທຸກຄົນ ລ້ຽວຂວາມາໜ້ອຍໜຶ່ງກໍຮອດຮ້ານເພິ່ນແລ້ວນີ້ ຢູ່ທາງຂວາມືນີ້ເລີຍ ເປັນຮ້ານນີ້ເລີຍເດີ. ຮ້ານນີ້ກໍບອກວ່າເປັນຮ້ານໃນຕຳນານຄືກັນນະທຸກຄົນ ຂາຍມາເປັນ 10 ປີແລ້ວບໍ່ຈັກ ແຕ່ບໍ່ແນ່ໃຈວ່າໝາກຕ້ອງຊົງເຄື່ອງເພິ່ນຫັ້ນມີຕັ້ງແຕ່ຕອນໃດ ເຮົາກໍບໍ່ຮູ້ຄືກັນ. ມາມື້ນີ້ຫັ້ນເຊີໄພຣສ໌ແຮງອີ່ຫຼີ ປ້າ ມາເຫັນປະລ່ຳປະເຫຼືອ ໝາກຕ້ອງເພິ່ນໜ່ວຍບັກໃຫຍ່ໆທຸກຄົນ ໃຫຍ່ປະລ່ຳປະເຫຼືອ. ຈະເອີ້ນໝາກຕ້ອງອີ່ຫຍັງເຮົາກໍບໍ່ແນ່ໃຈທຸກຄົນ ເພິ່ນບອກວ່ານຳເຂົ້າຈາກປະເທດໄທເລີຍຈ້າ ແລ້ວເພິ່ນກໍຈະເອົາມາຊົງເຄື່ອງແບບນີ້ທຸກຄົນ. ໂອ້ ເຮັດຈົງເຮັດແຈ່ວໃສ່ ປາດໂທ້. ສ່ວນລາຄາເພິ່ນແມ່ນເພິ່ນຈະຂາຍມີກ້ອງ 50 ພັນ ແລະ 70 ພັນເດີ. ໜ້າຈະຂຶ້ນກັບໜ່ວຍນ້ອຍ ແລະ ໜ່ວຍໃຫຍ່ທຸກຄົນ ແຕ່ເຄື່ອງຄິງເຮງໜ້າເພິ່ນກໍທຸກຢ່າງກໍຄືກັນໝົດເລີຍ. ມາລອງກິນລອງຊິມເບິ່ງເດີທຸກຄົນ ສີສັນໜ້າຕາພາຍນອກຄືເປັນຕາແຊບແທ້. ນ້ຳຈິ້ມນີ້ເພິ່ນກໍໃຫ້ມາເປັນກ້ອງເລີຍທຸກຄົນ ເຮົາກໍມາຫວດເອົາເອງແບບນີ້ທຸກຄົນ. ໂອ້ຍ ເຫັນແລ້ວນ້ຳລາຍແຕກຈ້າໆ. ຕອນນີ້ພາກສຽງໄປກໍນ້ຳລາຍແຕກໄປພີ່ນ້ອງເອີຍ. ນ້ຳຈິ້ມເພິ່ນບອກວ່າ ໂອ້ຍ ຈະແມ່ນເຂັ້ມຂຸ້ນ. ໃຜທີ່ຮູ້ຈັກ ຫຼືວ່າເຄີຍມາກິນແລ້ວແດ່ທຸກຄົນ ຄອມເມັນບອກກັນແດ່ເດີວ່າລົດຊາດເປັນແນວໃດ. ສຳລັບເຮົາເອງແມ່ນມາຄັ້ງທຳອິດທຸກຄົນ ກິນເຂົ້າໄປ ໂອ້ຍ ຖືກໃຈແຮງ. ກຸ້ງເພິ່ນຫັ້ນນະ ບໍ່ແນ່ໃຈວ່າເອີ້ນກຸ້ງຝອຍ ຫຼື ກຸ້ງຫຍັງທຸກຄົນ ແຕ່ວ່າບໍ່ໄດ້ມີຄວາມແຂງຂອງກຸ້ງເລີຍ ຈະເປັນກຸ້ງແບບກຸ້ງອ່ອນໆຫັ້ນນະ ກິນເຂົ້າໄປ ຄ້າຍໆຄືແບບເຮົາກິນຝອຍທອງນີ້ແຫຼະ ມັນນຸ້ມຫັ້ນນະ ກິນເຂົ້າໄປກັບແຈ່ວກັບໝາກຕ້ອງ ເຂົ້າກັນປານຫຍັງເລີຍພີ່ນ້ອງ. ບໍ່ຢາກເວົ້າຫຍັງຫຼາຍທຸກຄົນ ບໍ່ຢາກເວົ້າໃຫ້ເຊື່ອເນາະ ແລ້ວກໍຢາກໃຫ້ທຸກຄົນມາຊິມດ້ວຍຕົວເອງ ບໍ່ຊິສະປາຍ. ສຳລັບເຮົາຍຳໝາກຕ້ອງຊົງເຄື່ອງແບບນີ້ກໍ ໂອ້ຍ ຮ້ານນີ້ຄືທີ່ສຸດເລີຍ. ເຮົາເອງກໍບໍ່ແນ່ໃຈວ່ານອກຈາກຮ້ານນີ້ແລ້ວ ໃນສະຫວັນນະເຂດເຮົາຍັງມີຮ້ານອີກບໍ່. ຖ້າວ່າໃຜຮູ້ຈັກຢູ່ຮ້ານໃດກໍແນະນຳໃຫ້ທຸກຄົນເດີ ເຮົາຈະໄປຊິມຕາມ. ແຕ່ມື້ນີ້ຫັ້ນຂໍມາຊິມຮ້ານນີ້ຄືກັນແລ້ວກັນທຸກຄົນ ຮູ້ສຶກວ່າແຊບເຖິງໃຈຫັ້ນນະ. ກິນເຂົ້າໄປແລ້ວກໍຮູ້ສຶກວ່າ ນຸ້ມລະມຸນລະໄມໃນປາກເລີຍ. ໃນຮ້ານເພິ່ນກໍຈະນອກຈາກໝາກຕ້ອງແລ້ວກໍຈະມີພວກຕົງພວກຕຳ ມີຄົບທຸກຢ່າງເລີຍທຸກຄົນ ມີໂຕະໃຫ້ນັ່ງກິນພ້ອມເດີ. ເບິ່ງແມ່ທຸກຄົນ ກ້ອງທີ່ເຮົາຈັບຫັ້ນກ້ອງໜຶ່ງ 70 ພັນກີບເດີ. ຄຸ້ມແຮງອີ່ຫຼີທຸກຄົນ ໄດ້ເຄື່ອງແບບຈຸໃຈໄປເລີຍຫັ້ນນະ. ໃນຮ້ານເພິ່ນຈະມີຕຳຄົບທຸກຢ່າງເລີຍ ແລ້ວກໍມີຂາຍຖົ່ວດ່ຽນນຳ ແຕ່ໂມງທີ່ເຮົາໄປນັ້ນປະມານ 5 ໂມງ ຖົ່ວດ່ຽນເພິ່ນໝົດແລ້ວຈ້າ ເອົາໄວ້ມື້ໜ້າໄປອີກ. ມາເບິ່ງໃນສ່ວນແຈ່ວເພິ່ນທຸກຄົນ ເພິ່ນເຮັດແບບເປັນໝໍ້ແບບນີ້ເລີຍທຸກຄົນ ຂາຍມື້ໜຶ່ງສອງມື້ເບິດ. ເບິ່ງຄວາມຂາຍດີຂອງເພິ່ນນະ ນອກຈາກແຈ່ວເປັນຕາແຊບແລ້ວກໍຄື ຕໍ່ມາກໍຄືແມ່ຄ້ານີ້ແຫຼະຄ່ະ. ແມ່ຄ້ານະທຸກຄົນ ງາມໆ ສະອອນໜ້າເພິ່ນນະ ໃສເອົາແທ້ເອົາວ່າ ບໍ່ແນ່ໃຈວ່າຂາຍດີເພາະແມ່ຄ້າງາມ ຫຼືຂາຍດີເພາະຂອງແຊບເນາະ. ນີ້ເດີ ບັນຍາກາດໃນຮ້ານເພິ່ນນະທຸກຄົນ ໂຕະມິນິມອມມິນິໃຈ ເອົາໄວ້ມື້ໜ້າເຮົາຈະມານັ່ງກິນຕຳ. ຕູ້ຖົ່ວດ່ຽນເພິ່ນກໍເບິດແລ້ວຈ້າທຸກຄົນ ເຫັນແຕ່ຕູ້ ເຄື່ອງເຮງໜ້າໃນການຕຳເພິ່ນກໍ ໂອ້ຍ ມີຄົບທຸກຢ່າງ ເປັນຕາແຊບຄັກທຸກຄົນ. ມື້ໜ້າເຮົາຕ້ອງກັບມາອີກແນ່ນອນ. ມື້ນີ້ມາກິນນຳໝາກຕ້ອງ ແຕ່ວ່ານ້ອງສາວຄົນເພິ່ນບໍ່ໄດ້ກິນຊະ ມີແຕ່ເອື້ອຍເອມກິນ. ຕ້ອງເພິ່ນກໍຍັງເຫຼືອປະມານສີ່ຫ້າກ້ອງເລີຍທຸກຄົນ ເພາະວ່າຕອນເຮົາມານັ້ນກໍໃກ້ຊິໝົດແລ້ວ ແລະກໍຍັງໂຊກດີເດ້ທີ່ຍັງມີໄວ້ໃຫ້ພວກເຮົາຖ່າຍຣີວິວນັ້ນນະ. ຢ່າລືມມາຕາມຣີວິວເດີທຸກຄົນເດີ ມາຊິມດ້ວຍຕົວເອງໄປເລີຍ.